ທາຍສະບາຍດີ ແລະ ສະຫວັດດີພີ່ນ້ອງ ສະບາຍດີພີ່ນ້ອງ FC ທຸກຄົນ ໄປແຕ່ຊິເຊົ້າໆນະທຸກຄົນເອີຍ. ຕອນນີ້ກໍເວລາປະມານເກືອບ 6 ໂມງທຸກຄົນ 5 ໂມງປາຍໆ. ພໍດີຄືນນີ້ນອນເດິກຈັກໜ້ອຍພີ່ນ້ອງເອີຍ ແອ່ນດຽວ ແລ້ວກໍມາມີເລື່ອງສະຖານທີ່ໄປເລີຍທຸກຄົນເອີຍ. ມີແຕ່ມາປ່າແຕ່ເຫິງນະ ກໍເລີຍນອນບໍ່ຄ່ອຍຫຼັບເມື່ອຄືນນີ້ນະ ຕື່ນຊິສວາຍໆຈັກໜ້ອຍ. ຕອນນີ້ກໍປະມານ 5 ໂມງກວ່າໆແລ້ວທຸກຄົນເອີຍ 5 ໂມງ 30 40 ພໍດີຈະພຶດຈະພາພັດອອກມາແຕ່ບ່ອນ ມາຈອບໄກ່ທຸກຄົນເອີຍ. ໄດ້ຍິນສຽງໄກ່ຂັນ ຜູ້ຢູ່ເທິງພຸ້ນທຸກຄົນ. ນ້າເພິ່ນໄປແລ້ວ ນ້າເພິ່ນເວົ້າ ເພິ່ນໝາຍໄວ້ເທິງພຸ້ນ ເພາະວ່າມື້ວານນີ້ນະ ໄກ່ຢູ່ແຖວເທິງພຸ້ນນະ ມັນຫັນຕອນຄ່ຳນະທຸກຄົນ ຕອນຈະພຶດຈະພາມື້ວານນີ້ນະ ນ້າເພິ່ນໝາຍໄວ້ແລ້ວ ເພິ່ນວ່າ ດຽວຄ່ອຍມັນມາທາງນີ້ ແລ້ວເພິ່ນໄປທາງພຸ້ນ. ດູທຸກຄົນ ບາງທີມີລຸ້ນໄດ໋ມື້ນີ້ ມື້ນີ້ອາກາດຮ້ອນຢູ່ພີ່ນ້ອງ ໄກ່ນີ້ ໂອ້ ມີໂອກາດສູງ. ປ້າ ພີ່ນ້ອງເອີຍ ປ້າ ທຸກຄົນ ບໍ່ພັດຄິດວ່າເປັນພີເລີວ່າ ແບບໂຕສີຂາວໆ ພີ່ນ້ອງເອີຍ ຄິດວ່າເປັນຄົນ ປ້າ ໂຕສີແບບຂາວ ຂາວຄືຄົນນຸ່ງເສື້ອສີຂາວນີ້ ພີ່ນ້ອງເອີຍ ຄືເສື້ອຄົນສີຂາວນີ້ ແລ້ວພັດ ບໍ່ພັດຍ່າງໄປ ຄືຕອນແລກນະ ບໍ່ໄດ້ຄິດວ່າມັນຈະເປັນພີເລີນະ ພີ່ນ້ອງ ມີຄິດວ່າມັນຈະເປັນສັດປ່າ. ປ້າ ທຸກຄົນເອີຍ ທຸກຄົນນີ້ ບໍ່ພັດກໍບໍ່ຮູ້ມັນເປັນໂຕພີເລີ ຟານບໍ່ ຫຼືໝູບໍ່ ໝູໜ້າຈະບໍ່ແມ່ນທຸກຄົນເອີຍ. ຖ້າເປັນໝູນະມັນຊິດອນຄົນລະແບບ ອັນນີ້ໂຕນ້ອຍໆ ກະໂດດປຶ້ນໆໆ ໄປຊອດໆໆ ມັນໂດດຕາມເບີຕອງນະພີ່ນ້ອງ. ຮອຍມັນນະ ນີ້ຮອຍມັນ ພະຈາພະຈ່າງຢູ່ທຸກຄົນ ຮອຍພີເລີ ອັນນີ້ຮອຍແລ່ນເມື່ອກີ້ນີ້ລະທຸກຄົນເອີຍ ບໍ່ພັດແລ່ນໄລ່ຍິງຢູ່ ບໍ່ຖືກ ບໍ່ທັນ ເຮົາປ່ານະ ຮອຍນະ ພະຈາພະຈ່າງຊີ້ ປ້າໂຕ ເສຍດາຍເມື່ອກີ້ນີ້ ເຂົາຈັກ ຄັນມັນເປັນໂຕມັນອັນນັ້ນຄັກໆ ແບບເຫັນເປັນໂຕນະພີ່ນ້ອງ. ອັນນີ້ຈະເຫັນທາງຫຼັງມັນນະນະ ຄືຈະເປັນຄົນບໍ່ ຫຼືເສື້ອຊາວບ້ານເຂົາເຈົ້າມາພາດໄປບໍ່ ຫຼືແນວໃດ. ນີ້ຮອຍນະ ຟານພີ່ນ້ອງ ຈັກຟານຫຼືຈັກກວາງ ບໍ່ພັດກໍບໍ່ແນ່ໃຈ ເພາະວ່າບໍ່ເຄີຍເຫັນຈັກເທື່ອເລີຍ ໂຕສີ ໂຕດອນໆ ນີ້ພີ່ນ້ອງ. ນີ້ຮອຍນະ ຮອຍມັນແລ່ນນະທຸກຄົນເອີຍ ພະຈາພະຈ່າງນີ້ ນີ້ ປ້າໂຕ ເຫັນໂຕຂ້າງໃນທຸກຄົນເອີຍ ແຕ່ເຫັນທາງຫຼັງມັນນະນະ ໂຕນ້ອຍໆ ບາງໆ ເນາະ ຄ້າຍໆ ກັບຟານ ແຕ່ເປັນສີຂາວ ສີດອນນີ້. ໂອ້ ຍິງບໍ່ທັນພີ່ນ້ອງ ເສຍດາຍ ແລ່ນໄປປ່າພຸ້ນລະ ໂອ້ ເຂົ້າປ່າພຸ້ນລະທຸກຄົນ. ເຂົາຈອບໄກ່ຢູ່ ມັນນົກໂທງທຸກຄົນ ນົກກະແຊວ ເຈົ້າໆໆໆ ນົກນະ. ພັດກໍຄິດວ່າແບບເປັນເສື້ອຄົນນະນະ ເບິ່ງຄືເຂົາເຈົ້າແກ່ເສື້ອແລ້ວໄປຟາດໄວ້ຕາມພຸ່ມໄມ້ນະທຸກຄົນ ເທົ່ານັ້ນເປະໆ ເລີຍ. ໂອ້ຍ ໄດ້ແຕ່ພໍທຸກຄົນເອີຍ ໄກ່ປ່າກະ ເມື່ອກີ້ນີ້ບໍ່ພັດຈອບເຂົ້າໄປ ມັນ ຕື່ນລະພັດກ່ອນທຸກຄົນ ກໍແກ່ບີເຫົ່າ ໜ້າຈະເຂົາເຈົ້າຕອງແລ້ວແຖວນີ້ນະ. ດຽວໄປຫາຈອບໄກ່ປ່າອີກກ່ອນ ເສຍດາຍເລີຍ ທຸກຄົນ ມັນຕື່ນລະພັດນະ ເມື່ອກີ້ໄລ່ກຸດຸງກຸດຸງເລີຍ. ຫົວມັນກາຍໄປກາຍມາແຖວນີ້ທຸກຄົນ ການມື້ແລງ ດຽວບໍ່ພັດຊິມາຈອບເບິ່ງມື້ແລງກ່ອນ. ຮອຍມັນກາຍໄປກາຍມາເລີຍແຖວນີ້ນະ. ພີ້ ຮອຍໜຶ່ງຢູ່ພຸ້ນ ຮອຍໜຶ່ງຢູ່ພີ້ ຮອຍມັນກາຍໄປກາຍມາທຸກຄົນ ຟານພີ່ນ້ອງເອີຍ. ໂອ້ ດຽວມື້ແລງບໍ່ພັດຊິຊວນບໍ່ສອດມາທຸກຄົນ. ໂອ້ຍ ເຫຼືອໃຈແທ້ໆ ເປັນເຖາະ ສະກິວບໍ່ພັດຍັງມີເກັ່ງພໍບໍ່ເລີຍ ຍັງມີຜ່ານພໍບໍ່. ໝູກໍໄດ້ແຕ່ເລີດ ເຂົາເຈົ້າຫາມາຫາມາ ໄກ່ກະ ເບິ່ງທີ່ພັກເຜີກະຂົນໄກ່ໄດ້ໝົດທຸກຄົນເລີຍ. ແຕ່ທີ່ພັກທີມງານສາລະວັນປ່ານີ້ ມີແຕ່ປີ້ງປາ. ໄກ່ພັດຍ່າງຕາມດ່ານນີ້ນະທຸກຄົນເອີຍ ຍ່າງຕາມດ່ານນີ້ ໄກ່ມັນຢູ່ແຄມດ່ານພຸ້ນ ມັນເຫັນບໍ່ພັດກ່ອນ ແຕະປຶ້ນໄປຫຼາຍໝູ່ນະ. ແຖວນີ້ກໍຖືວ່າໄກ່ຫຼາຍທຸກຄົນ ແຕ່ເຂົາເຈົ້າມາຕ້ອງດຸໂພດ. ດຽວໄປອີກຈັກໜ້ອຍ ຕອນນີ້ກໍປະມານ 9 ໂມງເຄິ່ງນີ້ລະ ພໍດີ 10 ໂມງຈະເມືອບ່ອນ. ຮູ້ສຶກວ່າມາປ່າແລ້ວມັນຮູ້ສຶກແບບໄປເລື້ອຍໆ ທຸກຄົນເອີຍ ໝັ້ນໃຈມັກ. ຕອນນີ້ພັດມາຮອດພີ້ທຸກຄົນເອີຍ ມາຮອດໂຮຍ ຈັກເຂົາເຈົ້າເອີ້ນໂຮຍບໍ່ນີ້. ງາມຂະໜາດທຸກຄົນເອີຍ ກ້ອນຫີນໃຫຍ່ທັງໝົດ ເປັນຖ້ຳ ແລ້ວກໍເງືອບຫີນ ເປັນຖ້ຳທຸກຄົນເອີຍ. ມີຂີ້ຫີນຄືກັບຄົນມາປູໄວ້ທຸກຄົນ. ຄ້າຍໆກັບມີຄົນມາປູໄວ້ ຄ້າຍໆນະທຸກຄົນ. ໂອ້ ຢູ່ນີ້ສະບາຍເຢັນ ເຢັນສະບາຍເດ້ຢູ່ນີ້. ຄ້າຍໆກັບມີຄົນມາປູໄວ້ເນາະ ເປັນແບບ ເປັນເພງເລີຍນະ ເປັນຂີ້ຫີນເພງເລີຍ. ມານອນຫຼືວ່າມານັ່ງຢູ່ນີ້ ໂອ້ ໂອເຄ. ມາໄກຂະໜາດເລີຍ ມາໄກນະ ຫຼັກຂະໜາດທຸກຄົນເລີຍ. ຍອມຮັບວ່າເຫັນໄກ່ຫຼາຍ ໄກ່ນະ ໂອ້ ມື້ດຽວພັດພໍນະ. ສ່ວນຫຼາຍມັນບໍ່ຢູ່ໂຕດຽວນະ ມັນຈະຢູ່ແບບສາມສີ່ໂຕນະພີ່ນ້ອງ. ແບບມີໄກ່ແມ່ນຳ ເວລາເຮົາກໍແກ່ ຫຼືວ່າເຮົາໃຊ້ສຽງໂຕແມ່ເອີ້ນມັນມານະ ມັນຊິບໍ່ມານະ. ມັນເອີ້ນວ່າ ຖ້າເປັນໄກ່ໂຕດຽວແລ້ວມັນຊິມີສິດມານະພີ່ນ້ອງ. ຖ້າເປັນໄກ່ຫຼາຍໂຕມັນຊິບໍ່ມາ ເພາະມັນມີໂຕແມ່ຢູ່ໃນກຸ່ມມັນເດ້. ຫຼາຍພໍແຕ່ໄກ່ໝູ່ນະທຸກຄົນ ໄກ່ສອງໂຕ ຫຼືວ່າໄກ່ສາມສີ່ໂຕ. ໄປນີ້ ໂຕໜຶ່ງຫັນນີ້ ໂອ້ຍ ໂຕຢູ່ເຄີໆແລ້ວ ຕື່ນມາພັດແລ້ວ ໂຕນັ້ນກໍໄປນຳນີ້ນະທຸກຄົນ. ນອນບໍ່ໄດ້ນີ້ນະ ຖ້າເປັນໄກ່ໂຕດຽວນີ້ມີສິດຢູ່. ໄກ່ໂຕດຽວກໍມັນຄືວ່າໄກ່ປ່າມັນສອງຄົນຍາມນະ. ຖ້າຝົນຕົກມາມື້ໜຶ່ງ ຫຼືວ່າຕົກມາເທື່ອໜຶ່ງນີ້ ໄກ່ປ່ານີ້ຮູ້ ແລ້ວກໍຂັນຫຼາຍພ້ອມທຸກຄົນ. ມາຮອດແລ້ວພີ່ນ້ອງເອີຍ ເຊີ ໝານບໍ່ປານະ? ໝານແລ້ວ. ປາໂຕ ໝານເລີຍ. ຖືກຈັກລາກນີ້ວ່າຊະ? ໄມ່ໄດ້ປາເລີຍ. ເບັດອັນນັ້ນນະ ຖືກເບັດມັນບໍ່? ໂອ້ ປາມອງກໍຖືກອີກໄດ໋. ຖືກເກືອບຄູ່ລາງມັນເອີຍ ເບັດນະ. ອີແມ່ນເນາະ ອີແມ່ນຢູ່ນີ້ໄດ້ຖືກເກືອບຄູ່ລາງເທິງພຸ້ນ. ເທິງຮູ້ພັດ ອັນຕອນອັນຫວ່າງອັນດຽວນະ ຖືກປາຄາໂຕໜຶ່ງ ເອົາບໍ່ທັນຊ້ຳ ເບັດຂາດ. ເບິ່ງເບັດນະ ສົມເບັດຈັກລາງກໍ ເບັດ 52 ລາງ. ພວກແຮງພວກຕົກໃຈ ຖືກຈັກໂຕ? ໂຕແຮງກະລະ ລາງອັນໂຕມຶງເຈີມອງຕັງບິດອັນນະ ຖືກຢູ່ຫັ້ນນະ ຖືກເລ່ນໆຢູ່. ໂຕເລີ ໝອນໂຕເຮົາເວົ້າອັນນັ້ນນະບໍ່? ອັນວ່າບີເຊີກໍຢ່ານີ້ນະ ພໍແລ້ວອັນນີ້. ໂຕນີ້ ລາງອັນແຄມມັນ ເຮົາເວົ້າອັນກຳນາວ່າບີເຊີນະບໍ່? ຢູ່ຫັ້ນມັນອັນນັ້ນ ຢູ່ຫັ້ນເຊີແຕ່ລະເທື່ອມັນມີປາເລີນະ ເຊີເທິງພຸ້ນມັນຖືກຫຼາຍກວ່ານີ້. ມີປາເລີ ປາກົດຕົວໃຫຍ່ ປາກົດໃຫຍ່ ປາເຢັນສອງໂຕ. ປາດຸກ ໄປ ໄປເອົາໄປເຊີຢູ່ຫັ້ນໝົດ. ປາເຢັນສາມໂຕ. ບັດນີ້ດຽວພາໄປຫາເບິ່ງນາກ່ອນທຸກຄົນເອີຍ ນາຍພານໃຫຍ່. ປາໂຕ ທຸກຄົນເອີຍ ມາຮອດແລ້ວກໍອາບນ້ຳອາບໃນກ່ອນ ມີໄວຂະໜາດ. ອູ້ ຮ້ອນອີ່ຫຼີ ໄປມື້ນີ້ໄດ້ແຕ່ແນວຂີ້ໂມ້ພີ່ນ້ອງເອີຍ. ໂອ້ຍ ຍ່າງແຕ່ 6 ໂມງເຊົ້າ ຈົນຮອດເກືອບ 12 ໂມງ ຈົນໄດ້ກ້າມຂາ. ເຊີໄກ່ຈັ່ງນັ້ນນະ ໂອ້ ໝານເວີຍ. ໂອ້ ເຕັມພູນີ້ນະ ໝົດພູແລ້ວນີ້. ໂອ້ ໜ້າໝານເລີຍທຸກຄົນນີ້ ໝານກະໄນກັບໄກ່ພູໂຕໜຶ່ງ. ຂ້ອຍລະມີໝານເທື່ອນະໝູ່ ເບັດເຮົາກໍຖືວ່າພໍຢູ່ພໍກິນຢູ່ແລ້ວພີ່ນ້ອງເອີຍ. ປາດໂທ້ ໄດ້ຈັກໂມງນີ້ນະ? ຄືໄດ້ຍິນຕອນເຊົ້ານະບໍ່? ແຕ່ເຊົ້າບັດທຳອິດອັນນີ້ນະ ຍິງໄກ່ ໄດ້ຍິນແປ້ງມາໜຶ່ງອັນໃດ ໄດ້ຍິນປັງມາໜຶ່ງອັນໃດ. ບັດທຳອິດຍິງໄກ່ນະ. ອັນທີສອງກະນັ້ນລະ ຍິງສອງບາດໜຶ່ງ ໄດ້ກິນສົມໃຈລະພີ່ນ້ອງເອີຍ. ເຊົ້ານີ້ຂ້ອຍບັດພໍອີ່ຫຼີ ຫຼາຍເລີຍນະໄກ່ນະ ຈົນມີເຊີ ແຕ່ວ່າໄກ່ ໝູ່ອັນ ໝູ່ອັນ ຢູ່ນຳເປັນໝູ່ໄກ່ນະ ໂຕຄັນນ້ອຍໆນະ ນະ ໄປຂຶ້ນກິນໝາກຜີຢູ່ນີ້ ຢູ່ກົກໄມ້ ຢູ່ກໍໄມ້ລະ ໂນ້ນນານ ໂນ້ນນານ ກົກໄມ້ນະ. ໄກ່ຕໍ່ ບໍ່ເຈີ ໄກ່ກິນໝາກຜີ ຂ້ອຍລະມີໝານ. ອ່ະ ມື້ແລງແກ້ມືໃໝ່ ຕົ້ມນ້ຳ ຕົ້ມນ້ຳໂລະເລີຍບໍ່? ເຮັດຢູ່ເຮັດກິນກ່ອນພີ່ນ້ອງ ວັນນີ້ຊິກິນເຂົ້າລະ. ເອົາຢູ່ຫ້ວຍເຕີຍ ມັນມີຜູ້ເຊີຢູ່ ມີເດັກ ຄົນມີຄ່ອຍມາ ມາເຂົາຂຶ້ນມີຄ່ອຍຮອດ. ໄດ້ ໄດ້ ໄດ້. ໂອ້ຍ ໄດ້ປາໂຕດຽວນີ້ ໃສ່ເປັນເດັກກິນໄດ້ນະ. ເບິ່ງເສີມ ມັນຄືດຽວເນາະ ປາຍເນາະ ໂອ້ຍ ດຽວ ຄືດຽວ ຄືດຽວ ຄືມັນຈະພັນ ເອົາໂຕນີ້ໄປເລີຍ ເຫັນຢູ່ ມັນດີສຸດນີ້ນະ ຂາຍໜຶ່ງ ມັນເນາະ ໂຕນີ້ກໍດີນະ. ລະວັງໄຂ່ແປະດູ. ໂອ້ຍ ດີເນາະ ເສກເອົາປາ ຖ້າເຮົາປີ້ງເອົາປາໃຫຍ່ ມັນດີຄື ມັນດີງາມ ມັນດີຄ່ອຍສຸກ. ໂອເຄລະ ມາລຸກອະໄລກັນທຸກຄົນ. ໂອ້ ກະໄນກະໃຫຍ່ອີ່ຫຼີ ສ່ຳກະເຫາະເລີຍທຸກຄົນ ສ່ຳກະເຫາະແມ່ໂລດ. ປາດ ຖ້າກະໄນໃຫຍ່ສ່ຳນີ້ນີ້ ຄວາມຫຍາບນີ້ບໍ່ເຊື່ອເວົ້າເລີຍ ຄັນຍ່ຳຢ່າງທີ່ລົດ. ນ້າເພິ່ນລຸໄກ່ ກໍເປັນຜູ້ຈັດການກະໄນນະ. ອໍ ມີແຕ່ຄວັນທັງໝົດດອກ ເປັນຕາແຊບອີ່ຫຼີເນາະ. ຍັງທັນສຸກເດ້ນະ ສຸກສ່ຳເລີຍ. ມັນຊິເປັນຊີ້ ຊິໄດ້ຢູ່. ເອົາໄມ້ນະຂວາງ ແບບວ່າເຮັດຄືຕອນຢູ່ໃນອັນຜັກແກງນ້ຳເຕົ້ານະ. ເປັນຖືເລີຍ. ໄຫຼຢູ່ນະ ໄຫຼຢູ່ນະ. ຄວັນອັນນີ້ນະ ຄວັນ. ມັນເກັບໄດ້ລົງ. ໂອ້ ລຽງຕາມຂະໜາດເລີຍເນາະ ປາດຸກກະ ໂຕໃຫຍ່ຢູ່ເທິງ ໂຕລຸ່ມຢູ່ລຸ່ມ ເອີ ໂຕນ້ອຍຢູ່ລຸ່ມ. ນ້າເພິ່ນກຳລັງຈີ່ໄກ່ຢູ່. ງາມເລີຍເນາະ ກະໄດ້ເນາະ ແຕ່ວ່າຮັບ ຍອມຮັບວ່າໂຕໃຫຍ່. ເຮົາລຸແລ້ວກະຈະປີ້ງແຫ້ງໄວ້ພີ່ນ້ອງ ເພາະວ່າແນວກິນເຮົາມື້ນີ້ກະໄກ່ຕົ້ມ ແລ້ວກະປີ້ງປາເຮົາ ຕົ້ມບໍ ເຮັດໄດ້ເລີຍຈັກ ເປັນເຊຟແມ່ຄົວເຮົາເຮັດໄດ້ເລີຍ. ມີແຕ່ກະໄນເຮົາປີ້ງໄວ້ ປີ້ງແຫ້ງໄວ້. ອັນນີ້ປີ້ງປາທຸກຄົນເດ້ ປາດໂທ້. ຂ້ອຍຊື້ 10 ບາດກໍມີປາຂອງເນາະ. ກະໜ້ອຍນີ້ ພີ້ເລີຍ ແຫ້ງ ຫົນທັງ ດຽວຫົນເນື້ອ ປາຊ່ອນໝານເດີ ປາຊ່ອນ ລອບນີ້ລອບເກີດເດີ ຄັບ ອັນນີ້ມາເຈາະກັນໃນປີ້ງເລີຍກ່ອນ ປາກະຍັງເຄີຍເບິ່ງເລີຍ ມີຊ້ອນນ້ຳປາອີກ ຊິໄດ້ກິນແຫຼະ ເຮົາຊິໄດ້ກິນ ນີ້ນະ ເຂົາເອີຍ ຂ້ອຍຂຶ້ນໄປໂຄນີ້ມາກິນ ມີຂົມຢູ່ ອັນນັ້ນມັນໜາໂພດ ໜັງໜາໂພດ ມັນຫຍາບ ຍຳເຮົາເລີຍ. ກັບຜັດໄກ່ໄດ້ ຜັດ ຮະ ຂ້ອຍເຮັດເອົາ ເຈົ້າເຮັດໄດ້ແລ້ວ ຈະ ຈະປີ້ງໄດ້ແລ້ວຍັງ ຂະໜາດມີດຍັງອັນນັ້ນ ຜ່າທີ່ເຮົາລະ. ໝາກປາງ ຕັດໄດ້ເທົ່າໃດ? ໝາກປາງມັນໜ້າຕາເປັນໃດວະ? ຄື ເອົາມາຕັດເຮັດຫາງອັນຍ່າງປາເດີ ໝາກມັນເປັນຂຽວໆ ຍາວໆ ຫັ້ນເດ ສົ້ມໆ ຫັ້ນເດ. ອໍ ບີຕັດ ຄືມະນາວອັນນັ້ນນະ ມະນາວໂຫ ມັນເປັນຂຽວໆ ຍາວ ໆ ສົ້ມແຫ້ງໆ ມັນໄດ້ ສົ້ມໆ ນະ ມະນາວມັນແລ້ວ ສວຍ ຈະຂຶ້ນມາເປັນຄືເນາະ ເບິ່ງດິ ເບິ່ງອາການກ່ອນ. ສູກິນເຄິ່ງໜຶ່ງເນາະ ໄຂ່ປາເນາະ ເຄິ່ງໜຶ່ງກໍຄະແນນໝົດ ປາອີກ ເກືອບເປັນຫົວປີກ ປີກແລ້ວກໍເອົາ ຢ່າງແຮງວ່າເດ້. ມັນກໍລົງທຶນເດີ ປີງເດີອີຫຼ້າ ບໍ່ເຄີຍເຫັນມັນລົງທຶນ ປີງຫຼາຍຢູ່ເພິ່ນ ເອົາຕີລົງທຶນ ເອົາແມ່ ເອົາແມ່ ບັດຕອນເນື້ອລົງທຶນໄປເອົາປາ ຕອນປາຖືເບັດມີລົງບໍ່ ບັດຕອນນີ້ເພິ່ນລົງ ປາໂທ້ ຊີ້ນໄກ່ປາແໜ້ນໆ ເລີຍເນາະ. ປີ້ງເອົາເຄິ່ງ ຕົ້ມເຄິ່ງໜຶ່ງບໍ່? ຕົ້ມເຄິ່ງໜຶ່ງ ປີ້ງໄວ້ເຄິ່ງໜຶ່ງ. ອໍ ອັນນີ້ເຮົາປີ້ງໄວ້ພີ່ນ້ອງ ປີ້ງໄວ້ ພໍແລ້ວກະມັນມີແນ່ນອນນະ ບາງເທື່ອໄດ້ຈ້ຳແຈ່ວກະບໍ່ໄດ້ຈົກທຶນ ຮະ ບາງທີປີມານພໍໄດ້ຈົກທຶນວ່າ ເພິ່ນກະເຮັດ ສຸກີ້ມັນຕຳອັນນີ້ຢູ່ ເພິ່ນຕຳກະທຽມພີ່ນ້ອງເອີຍ ຕຳກະທຽມໝັກ ສ່ຳນີ້ພໍເນາະ ກະທຽມ ເຂົາເຈົ້າເອີ້ນປາແຫ້ງພີ່ນ້ອງເອີຍ ປາແຫ້ງ ເຮັດປາແຫ້ງໄວ້ ແຕ່ເສຍດາຍ ບໍ່ມີນັ້ນເນາະ ບໍ່ມີນ້ຳຕານເຈວ. ປາ ປາເປັນຕາແຊບແຮງຕິ ນ້ຳລາຍແຕກເມື່ອຍ ກະເພາະເຮົາຕື່ນແລ້ວ ພໍດີເຕັມຂາເນາະ ໄດ້ຂາໜຶ່ງ. ກິນຕົວດຽວກໍພໍນະ ກິນປາກົດໃຫຍ່ນະ. ເອົາໄກ່ລົງໄໝ? ເຈີອັນໄກ່ ນ້ຳຄົດລະ ຕົ້ມເຄິ່ງໂຕນີ້ແມ່ນເຕັມໝໍ້ພໍດີ. ຕຽມຕຳບັກຫຸ່ງແລ້ວເດີ ໂອ້ ຫ້າມເຮັດເອົາມາເນາະ ຕັດອັນນີ້ຫຍັບລົງ ປີ້ງປານະທຸກຄົນເອີຍ. ໂອ້ຍ ອັນນີ້ປີ້ງໄກ່ເຄິ່ງໜຶ່ງ ຕົ້ມເຄິ່ງໜຶ່ງ ປີ້ງໄວ້ນະພີ່ນ້ອງເອີຍ. ໂອ້ຍ ປາດ ປີ້ງກັນໃນເຂົາກະ ປາໃຫຍ່ເນາະ ປາດ ເລິກວ່າ ກິນຕົວນີ້ກໍພໍນະ ປາກົດໃຫຍ່. ນີ້ ອັນນີ້ຂອງແທ້ທຸກຄົນເອີຍ ອັນນີ້ເຄື່ອງໃນປາ ຫຼືວ່າຂີ້ປາ ໄຂ່ປາທຸກຄົນ. ທັງຂີ້ ທັງໄຂ່ ທັງນ້ຳມັນມັນ. ດຽວເຮົາຊິໄປເອົາກ່ອນທຸກຄົນ ປຸງກ່ອນ ການຂີ້ປາຕໍ່ທຸກຄົນ. ໂອ້ຍ ຮ້ອນຂະໜາດນີ້ ເອົາຂີ້ປາກ່ອນ ຈ້ຳນີ້ຄັກ ໃສ່ຂີ້ປານີ້. ໂອ້ ຕົ້ມໄກ່ຈະສຸກລະ ດີລະ ທີມງານຍັງຕຳໝາກຖົ່ວຢູ່ພີ່ນ້ອງ. ພໍດີຕຳໝາກຖົ່ວແລ້ວ ປີ້ງ ຕົ້ມໄກ່ເຮົາສຸກ ປີ້ງປາກໍສຸກພໍດີ. ຍ ສຸກແລ້ວທຸກຄົນເອີຍ ບໍ່ກົວນະ ແຊບຫຼາຍ ແຊບຫຼາຍ ໃໝ່ນະ ພໍດີຈ້ຳຊ່ຳນີ້ນະ ພໍດີນ້ຳ ອັນນີ້ແມ່ນນ້ຳມັນນັ້ນນະພີ່ນ້ອງ ນ້ຳມັນມັນ. ກິນເຂົ້າແລ້ວບາດນີ້ ໂອ້ ເຮັດຄວາມ ມີຄວາມນຳຢູ່ ໂອ້ຍ ເບິ່ງແນ່ເຈົ້າ ເຄິ່ງກະລະມັງເລີຍ ປາດ ຫອມອີ່ຫຼີເນາະ ມາ ເອົານ້ຳໄປຈ້ຳກ່ອນ ກິນໝົດນີ້ບໍ່? ກິນສອງໂຕເອົາ ເອີຍ ຢູ່ດີມີແຮງ ເບິ່ງແຍງແຂງຄອບ ຫາຢູ່ຫາກິນກໍໂຊກໝານ ຂະໜົມ ນົບກິນຄືເກົ່າເດ້. ເອົາ ສອງໂຕກໍສອງໂຕລະ ໂຕນີ້ເອົາໄວ້ ມືຕຳດຽວນະພີ່ນ້ອງເອີຍ ກິນເຂົ້າເຊົ້າບ່າຍໂມງເລີຍເດ້. ໃຫ້ລູກຫຼານກິນກ່ອນຄ່ອຍເຊີ ອໍ ດີແລ້ວນະ ດີແລ້ວ ໃຫ້ລູກຫຼານກິນກ່ອນ ຫາມາໃຫ້ລູກຫຼານໂດຍສະເພາະແລ້ວມື້ນີ້ນະ ໝົດອີ່ຫຼີເດ້ນະ. ເອົາໄດ້ ໂອ້ຍ ເນາະ ປະມານ ຕົ້ມໄກ່ນີ້ຄືເປົ້າໝາຍ. ຕົ້ມໄກ່ຄືເປົ້າໝາຍຕິ ປາກົດຄືເປົ້າໝາຍ. ຊິມກ່ອນນະ ລົດຊາດ ກໍຫັ້ນແລ້ວ ກິ່ນມັນຄືແຈ່ວຈີນ ເຮົາກໍເລີຍຢາກລອງຊິມເບິ່ງ. ເຕັມປາກເຕັມຄຳເລີຍ ຄືແຈ່ວຈີນມັນແຕ່ອັນນັ້ນແຫຼະ ແມ່ນຂີ້ໄກ່ໂນດ. ອັນນີ້ ເອົາໄປ ມັນມີແມງ ແມ່ນລະ ກວ້າງນະ ກູຕ້ອງປາກດີໆກະ ມັນມີຄຸມ ມີຄຸມເລີຍ. ຕຳບັກຄັກເລີຍພີ່ນ້ອງ ຕ້ອງຜ່ານເປັນທິດຈັ່ງດີ. ເປັນໄງເລີຍ ເປັນໄງ ສຸດຍອດ ມັນ ກິນເຂົ້າຄຳໃຫຍ່ ກິນເຂົ້າຄຳໃຫຍ່ ອີ່ມໄວ ສາມຄຳອີ່ມ. ຄຳນ້ອຍມັນ ໄປເຊື່ອພຸງມັນນີ້ນະຕິ ຢ່າວ່າແລ້ວຖິ້ມນະ. ມາຄົນດຽວເດ້. ນ້ຳຜັກຜົງ ເປັນຫົວ ຫວານ. ຫາກະຕຸກຫາບໍ່ໄດ້ ບໍ່ມີສັກກະຕຸກ. ອີພໍ່ເລີ່ມ ອຸດົມກິນ ຈູໄດ້ຈັກຕຸກ ຈູມານະ ຈູໄດ້ຖືກນ້ຳເລີຍແມ່ນບໍ່ຫັ້ນ? ຄືເຮົາຫາແລ້ວເຮົາເຫັນແຕ່ຕຸກນ້ອຍ ເອົາຕຸກນ້ອຍມາ. ນາຖືສອງຕຸກໃຫຍ່ເລີຍ ພໍໄດ້ສອງຕຸກໃຫຍ່ ກໍຕຸກດຽວນ້ອຍ. ເອີ ມີກະຕຸກ ຕົ້ມແລ້ວກໍຫາຍເຊີນເນາະ ຫາຍເຊີນກະຕຸກນ້ອຍແລ້ວກໍແຊ່ນ້ຳ. ບໍ່ ຕົ້ມແລ້ວກໍແຊ່ນະ ແຊ່ໝົດອັນນັ້ນນະ ແຊ່ໝົດອັນ ໝໍ້ໜຶ່ງນັ້ນແລ້ວກໍມັນເຢັນແລ້ວກໍໃຫ້ເຮົາເອົາໄປຖິ້ມລົງ. ແຊ່ໝົດໝໍ້ໜຶ່ງກໍໄດ້ເວີຍ. ໄດ້ເດີ. ເຮົາບໍ່ໄດ້ກິນນ້ຳນະ ຕ້ອງກິນນ້ຳດິບກ່ອນ. ກິນແລ້ວແຂງເຂົ້າຕາ. ເອີ ໄປອົດໄດ້ ໄປກິນເອົານ້ຳດິບແລ້ວມາກິນກ່ອນ. ເຂົ້າຕາ.